ສ່ວນຫຼາຍນີ້ເຄີຍໄປເຮັດງານຢູ່ໃສແດ່ລະ? ບໍ່ໄດ້ໄປເຮັດງານ ເຮັດແຕ່ສວນມັນ ແລ້ວກະເຮັດໄຮ່ສວນກ້ວຍ. ຕອນນີ້ບໍ່? ຕອນນີ້. ອໍ ແບບວ່າຢູ່ໃນບ້ານເຮົານີ້ ອັນນີ້ເນາະ. ໂດຍ. ປີນີ້ອັນຄອດໄດ້ເທົ່າໃດຊະປີເນາະ? ຂາຍມັນນະ. ໂດຍ. ໄດ້ 10 ລ້ານ. 10 ລ້ານ. ຈ້າງກຳມະກອນເຂົາອີກ ຄ່າລົດເຂົາແກ່ໃຫ້ອີກ. ແລ້ວບັດນີ້ ຂາຍໄດ້ 10 ລ້ານ ຈ້າງລູກນ້ອງນີ້ເທົ່າໃດເກາະ? 3 ລ້ານ. 3 ລ້ານ. ໂດຍ ມັນຫົກ ມັນແພງ. 3 ລ້ານກີບ ຍັງເຫຼືອຢູ່ 7 ລ້ານ. 7 ລ້ານ ຄ່າລົດເຂົາອີກລ້ານໜຶ່ງ. ເປັນສີ່ເນາະ ເຫຼືອຢູ່ຫົກ. ແລ້ວຈ້າງກຳມະກອນເຂົາອີກ ຈ້າງເຂົາມື້ລະແສນຜູ້ໜຶ່ງ. ກຳມະກອນເຮັດອັນນີ້ບໍ່? ໂດຍ ຄັນເຮັດຜູ້ ນີ້ ທາງນ້ອງກອງມີ ເຮັດຢູ່ເຮັດກິນຫຍັງອັນນີ້ເນາະ. ໄປເບິ່ງ ລາວກຳລັງຄລຸກກຸກກົວຢູ່ເຮືອນຄົວຫະ. ໂດຍ ເພາະວ່າໄດ້ຖາມແຕ່ທາງຜູ້ເປັນເອື້ອຍພີ່ນ້ອງເອີຍ ໄດ້ຖາມແຕ່ທາງຜູ້ເປັນເອື້ອຍ ແລະ ເອື້ອຍອັນນ່າ ທາງແມ່ນ້ອງແຕງຈິງ ເປັນເອື້ອຍ ແລ້ວຈັ່ງມາຕໍ່ທາງຜູ້ນີ້ນະພີ່ນ້ອງເອີຍ. ແຕ່ວ່າລາວຍັງເປັນໂສດ ລາວຍັງບໍ່ທັນໄດ້ມີຄອບຄົວ ແລະ ເປັນຄົນທີ່ຢູ່ນຳພໍ່ນຳແມ່ໃນຕອນນີ້ພີ່ນ້ອງເນາະ. ຫາລ້ຽງກັບເຂົ້າລ້ຽງງ່າຍທັງໃນຄອບໃນຄົວເນາະ ກໍຖືວ່າເປັນອີກຄົນໜຶ່ງເນາະ ທີ່ພີ່ນ້ອງ FC ເຮົາໃຫ້ຄວາມສົນໃຈ ແລ້ວກໍໜ້າຕິດຕາມ ແລ້ວກໍເບິ່ງຄວາມທາງນ້ອງເພິ່ນນັ້ນແຫຼະພີ່ນ້ອງເອີຍ ເພາະວ່າເວົ້າລາວກໍເກັ່ງນະພີ່ນ້ອງເອີຍເນາະ. ເອົາ ແຕ່ວ່າກ່ອນອື່ນເນາະ ພໍດີວ່າມື້ນີ້ກໍມີຂ່າວດີສຳລັບທາງລຸງເຮົາມື້ນີ້ພີ່ນ້ອງເນາະ. ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມ ຢູ່ສວນມັນເຂົາເຈົ້າພີ່ນ້ອງ. ແຕ່ວ່າຂຶ້ນໄປເນີນນີ້ມັນຊິເປັນເນີນພູເຂົາເນາະ ຂຶ້ນໄປເທິງພຸ້ນນີ້ສວນມັນເບິດເລີຍເດ້ນີ້ພີ່ນ້ອງເອີຍເນາະ. ເອົາ ບາດນີ້ເນາະ ກໍຊິໄດ້ທາງລຸງພຸ້ນແຫຼະພີ່ນ້ອງເນາະ. ພໍດີທາງພີ່ໃຈດີເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ ເອື້ອຍເພິ່ນໄດ້ຮັບໄດ້ຊົມວ່າໃນຄລິບນີ້ແຫຼະພີ່ນ້ອງເນາະ. ດຽວຖາມທາງລຸງເບິ່ງກ່ອນເນາະ ວ່າເລື່ອງລາວນີ້ເປັນຈັ່ງໃດ ແລ້ວກະຊິມອບລາງວັນໃຫ້ເນາະ. ເອົາເດີລຸງເດີ. ເອົາ ພີ່ນ້ອງເອີຍ ພຸ້ນລະ ທາງລຸງມານຳກັນ. ອາກາດກະ ໂອ້ຍ ແດດເນາະ. ເອົາ ດຽວລໍແປັບໜຶ່ງເນາະ. ເນາະ ແຕ່ລະຄູ່ແຕ່ລະຄົນພີ່ນ້ອງເນາະ ນັ່ງກະຈຸກກະຈອດ ໜ້າງອຍຄໍຕົກເຕະເຊະຢູ່ນີ້. ໂອ້ຍ ເມື່ອຍເດ້. ນີ້ກະໃສ່ຊົງກະລະຊົງບໍ່? ໂອ້ຍ ສະບາຍດີເດີ. ໂອ້ຍ ບໍ່ໂຊກບໍ່ເຊົາໄປໃສ ເນັດບໍ່ມີ ວ່າຊິໂທຂໍເງິນນຳເມຍ. ໂອ້ ແມ່ນ້ອງນີ້ນີ້ເນາະ ບໍ່ມີສັນຍານອັນນີ້ນະ. ມັນມີສັນຍານ ວ່າຊິໂທຂໍເງິນລາວເບິດຄັກເບິດແນ່ແຫຼະພີ່ນ້ອງເອີຍ. ບໍ່ໄຫວເດ້. ເຮັດໃຫ້ມັນຈຳເປັນໃຫ້ບ່າວບຸນວັນປ່າຂຶ້ນມາວ່າ ຖາມເມຍວ່າ ນາງເອີຍ ໂຕບໍ່ໄດ້ຝາກເງິນມາຕິດໄມ້ຕິດມືແດ່ບໍ່? ອັນວ່າບ່າວບຸນຂຶ້ນມານະວ່າ ເອີ ເດີນທາງມາແຫຼະເນາະ. ໂດຍ ຢ່າໃຫ້ສູເວົ້າລະວ່າ ຂ້ອຍກໍບໍ່ມີຄືກັນລະວ່າ ເຈົ້າບໍ່ຕ້ອງຖາມລະວ່າ. ເວົ້າເລື່ອງການໃຊ້ຈ່າຍເນາະ ດຶງຊ້າຍດຶງຂວາ. ແຕ່ເກົ່າຂ້ອຍກໍບໍ່ໄດ້ຕົກອັບປານນີ້ເດ້ ຕົກອັບອີ່ຫຼີດອເດ້ຊຸມື້ນີ້. ໂອ້ຍ ຊ່ຳໃດ ໂຊກດີ ຂອບມຸກຂອບໃຈຫຼາຍໆ. ມື້ເຊົ້າເຈົ້າເຂົ້າໄປຫາຊື້ເຂົ້າໄປລ້ຽງແດ່ ກັບເຂົ້າບໍ່? ເອີ ຫຸ້ນສ່ວນເດ້ ໂດຍ ສົມທົບຊ່ອຍກັນຫັ້ນແຫຼະ ເນາະ ປະກອບສ່ວນຊະເນາະ ປະກອບສ່ວນ. ໂດຍ ວ່າຢາກເຂົ້າໄປກໍຢາກກິນຕຳບັກຫຸ່ງຢູ່ ວ່າຢາກກິນລອງສີມືຢູ່ ມື້ໃດມື້ໜຶ່ງມື້ວ່າງ. ໂດຍ ວ່າງເຂົ້າໄປ ໝາກຫຸ່ງມີ ພີ່ນ້ອງເອີຍ ທີມງານມາພົບມາພໍ້ກັນຫຼາຍຄົນນະ ຈະເຂົ້າໄປເດີ ບ່າວບຸນເດີ. ໂດຍ ໄປຊົມໄປແຊວນຳແດ່. ເຫງົາອີ່ຫຼີໂລ ສອງຄືນສາມຄືນແຫຼະ. ມາແລງ ມາແລງຊິໄປຫາ. ໂດຍ ໂດຍ ໂອ້ ສາທຸ ສາທຸ ຄັນຊິເຂົ້າໄປດີ ຄັນວ່າອັນນີ້ກະຊື້ເຂົ້າໄປແດ່ ຊີ້ນໝູ ຊີ້ນໝູ ພໍໄດ້ຍ່າງກິນກັບຕຳໝູ ໝູຫຸ່ງ ແກ້ມເນາະ. ເອີ ກັບແກ້ມນະ. ກິນເຂົ້າກິນນ້ຳ ແທນທີ່ຊິຊື້ຮັບຕ້ອນຮັບເຮົາເນາະ. ເອົາ ຂ້ອຍກໍອອກບັກຫຸ່ງແດ່ ຂ້ອຍອອກບັກຫຸ່ງຂ້ອຍນະ. ຄົນໄປຫາ ເອົາ ສ່ວນຫຼາຍໄປເຮືອນຂ້ອຍ ຂ້ອຍບອກໄວ້ເລີຍ ປະກອບສ່ວນຢ່າງດຽວໄດ໋ ຂ້ອຍເວົ້າຢູ່. ຖ້ວຍ ບ່ວງ ຈານ ໝໍ້ ໂອ້ຍ ຫຼາຍຢ່າງ ສົມບັດເອື້ອຍອາລົມດີເບິດທຸກຢ່າງເລີຍ ປະກອບສ່ວນຫຳເອີຍລາວວ່າ. ແຕ່ວ່າມື້ນີ້ກໍໃຫ້ບ່າວບຸນເອົາມາແລ້ວລະພີ່ນ້ອງເອີຍ ພວກຖ້ວຍ ພວກບ່ວງ ພວກໝໍ້ໜຶ້ງໝໍ້ແຄແຫຼະ ເພາະວ່າເຮົາມາແລ້ວເຮົາກໍຕ້ອງໜຶ້ງກິນເອງ ແລ້ວກໍໜຶ້ງກັບເພື່ອຊິແຫຼະ ມາພົບມາພໍ້ກັບທີມງານກັນ ກັບແບ່ງກັນກິນ. ເວົ້າງ່າຍວ່າເຮົາຢູ່ຄອບຄົວເຮົາເອງແຫຼະ ມັນຕ້ອງໃຊ້ຄວາມດຸຄວາມໝັ່ນແດ່ໃດ໋ເນາະ ບ່າວບຸນເນາະ. ມັນຈັ່ງຢູ່ລອດໄດ້ພີ່ນ້ອງເອີຍ. ໜຶ້ງເຂົ້າໜຶ້ງນ້ຳໄດ້ເນາະ ເຮັດຢູ່ເຮັດກິນ ໂດຍ ໄດ້ ໜຶ້ງເຂົ້າມາແຕ່ບ້ານໂລດລະ. ແຕ່ວ່າຢ່າໄປຊື້ໄປຫຼາຍເດ້ ໝູ ພວກໝູສົດໝູຫຍັງນະ ຕູ້ເຢັນບໍ່ໄດ້ມີໄດ໋. ຢ່າຊື້ໄປຫຼາຍ ບໍ່ແມ່ນຫຍັງ ມັນເຫຼືອກິນເຫຼືອຫຍັງ ບັດຊິຫາໝ່ອງແຊ່ ບັດຊິຍາກອີກ. ມີໝ່ອງໄວ້ເນາະ. ມັນບໍ່ມີໝ່ອງໄວ້ພີ່ນ້ອງເອີຍ. ຕ້ອງຫາຖັງນ້ຳ ຫາຖັງນ້ຳ ມັນວ່າແຂງນະ ແຕ່ວ່າຂ້ອຍກໍບໍ່ເປັນຫຍັງດອກ ຂ້ອຍຊິຍົກຕູ້ເຢັນບ່າວບຸນບ້ານປ່າມາ ຕູ້ເຢັນອະເນກປະສົງລາວ ມື້ນັ້ນນະ ລາວສັ່ງສົ່ງໃນໃສ່ໄດ໋ ເອົາຖັງນ້ຳ ຖັງນ້ຳໄດ້ບໍ່ຊຽງ. ໂອ້ຍ ບໍ່ໄດ້ ບາງມື້ກໍເອົາມາແຊ່ນ້ຳ ເອົານ້ຳເຄາະກ້ອນໃສ່ ກໍມາແຊ່ນ້ຳເຢັນກິນ. ໂອ້ຍ ໝູ່ໄປຫຼິ້ນໄປທ່ຽວນີ້ ກ້າກິນນ້ຳຢູ່ບໍ່ນີ້? ເອົາອີ່ຫຼີເດ້ພີ່ນ້ອງ ເອີຍ ບໍ່ແຂງບໍ່ນີ້? ເອົາ ມັນບໍ່ມີຫຍັງເນາະ ຫຍັງກໍບໍ່ໄດ້ມີເດ້ ບໍ່ຊຽງ ບໍ່ໄດ້ມີຫຍັງ. ໂດຍ ກໍເລີຍອັນວ່າ ເອົານັ້ນແຫຼະ ບ່າວບຸນນີ້ມັນຈຳເປັນວ່າ ເພິ່ນເດີນທາງຂຶ້ນມາແລ້ວ ເພິ່ນຫາແຕ່ຖ່າຍນ້ຳມຸດແລ້ວ ວ່າຊັ້ນວ່າ ນ້ອງເອີຍ. ໂດຍ ໂດຍ ໜ້ອຍກໍຮອດແລ້ວລະ ເພິ່ນຊິແວະມາພີ້ເລີຍວ່າຊັ້ນ. ເອົາເນາະ ດຽວໄປຕຸ້ມໂຮມກັນເນາະ ເຮັດຢູ່ເຮັດກິນ. ໂດຍ ໂດຍ. ເອົາ ດຽວຖາມກ່ອນລຸງ ຄືວ່າໂທທັກຫາແມ່ນ້ອງເນເນ່ບໍ່? ໂທ ມື້ນັ້ນລາວໂອນມາໃຫ້ 3,000 ບາດເບິດລະ. 3,000 ບາດກໍໄດ້ຢູ່ 2 ລ້ານເນາະ. 2 ລ້ານກັບ 20 ພັນ ນ້ອງຕ້າໂອນມາໃຫ້ ກ້ຽງຕັບເລີຍ ເພາະວ່າບໍ່ກ້ຽງຊິໄປໃສພີ່ນ້ອງ ເພາະວ່າລຸງກະຢືມເງິນບ່າວບຸນບ້ານປ່າລ້ານໜຶ່ງ ແລ້ວກະເພິ່ນໂອນມາໃຫ້ກະເອົາໃຫ້ລາວ 500,000 ຄືນກ່ອນບ່າວບຸນໄດ້ວ່າ 500,000 ວ່າ ຂ້ອຍກະຊັອດຄືກັນເນາະ ພໍດີແຫຼະ ຂ້ອຍຊິໄດ້ເງິນເຕີມນ້ຳມັນລົດເມືອບ້ານເນາະ ມື້ນັ້ນກະໄດ້. ເວົ້າເຖິງມັນເນາະ ໂດຍ ໄປກະຊຸນລະມຸນເບິດແຫຼະຊ່ວງນີ້ກະ ພີ່ນ້ອງເອີຍ ແຕ່ລະຄູ່ແຕ່ລະຄົນນີ້ ໂດຍ ມັນບໍ່ຄືເກົ່າເນາະ. ກໍຄືນີ້ແຫຼະ ໜຶ່ງຫຼັກໆເລີຍກໍເລື່ອງຢູທູບເຮົານີ້ ລາຍໄດ້ມັນບໍ່ຫຼາຍ ເວົ້າຂໍໂທດນຳພີ່ນ້ອງເອີຍ ຈາກໄດ້ຢູ່ ເອົາ ສົມມຸດວ່າເຂົ້າຊະ ປີລະ 100 ສອບ ປີລະ 100 ສອບທີ່ຜ່ານມາ ແລ້ວມາລົດເຫຼືອຢູ່ 25 ສອບ 20 ສອບ ມັນລົງຫຼາຍເນາະ ແຕ່ລະເດືອນນະພີ່ນ້ອງ ເວົ້າຂໍໂທດນຳ ແຕ່ມັນຢູ່ບໍ່ໄດ້ ເພາະວ່າເດືອນໜຶ່ງນີ້ນະ ຄັນວ່າໃຊ້ເງິນຂັ້ນຕ່ຳນີ້ ມື້ລະພັນນະ ຄັນສົມມຸດວ່າເຮົາເຊົ່າຫ້ອງເຊົ່າຫໍຢູ່ເນາະ ບ່າວບຸນເນາະ ມື້ລະພັນບໍ່ໄດ້ຢູ່ເດ້ ບໍ່ຊຽງເອີຍ ມື້ລະພັນບາດນີ້ບໍ່ຢູ່ ຄ່າຢູ່ຄ່າກິນ ຄ່າຂະໜົມຂະເໜີຍ ໄປຝາກລູກຝາກຫຼານ ຝາກພີ່ຝາກນ້ອງ ຄືເຮົາຖ່າຍຄລິບຈັ່ງຊີ້ແຫຼະເນາະ ໂດຍ ກັບບວກຄືລົດໃຫຍ່ຈັ່ງຊີ້ນີ້ກໍ ໂອ້ຍ ໂດຍ ພີ່ນ້ອງເອີຍ ແລ່ນຊ້າຍແລ່ນຂວາເນາະ ຫຼາຍຢ່າງຫຼາຍແນວ ມັນຫຼາຍສິ່ງຫຼາຍຢ່າງ. ມາມ່າກໍ ສົມມຸດມາມ່າໄທກໍແກັດໜຶ່ງກໍຕົກຢູ່ປະມານ 130,000 130 ປາຍພັນ ບາງຮ້ານກໍ ຄັນລະຂາຍລາຄາສົ່ງກໍ 20 ພັນ 120,000 ພີ່ນ້ອງເອີຍ ຈາກທີ່ເຮົາເຮັດຕອນແລກໆ ແກັດໜຶ່ງ 39,000. ແມ່ນ. ຕອນນັ້ນແກັດໜຶ່ງ 39,000 ນະພີ່ນ້ອງ ມາມ່າໄທນີ້ ໃນຢູ່ໃນກິນເນາະ ແສນປາຍ ມັນແຕກຕ່າງກັນຫຼາຍ ລາຍໄດ້ເຮົາບັດໜ້ອຍລົງບັດນີ້ ໂອ້ ມາແລ້ວ. ໂອ້ ເວົ້າໃຫຍ່ກິນນີ້ເນາະ. ໂດຍ ມາຮອດແລ້ວພີ່ນ້ອງເອີຍ ເອົາ ທາງມາຮອດແລ້ວຊະ ເອົາ ສະລຸງໝູນມາມຸມພີ້ກ່ອນຊະ. ໂດຍ ໂດຍ ຮູ້ສຶກວ່າຄືຈະວ່າມືດບໍ່ຈັກເນາະ. ນີ້ມັນສະທ້ອນແສງບໍ່? ເອົາ ພໍດີວ່າມີທາງພີ່ໃຈດີເນາະ. ເອົາ ປະໂທລະສັບໄດ້ຊະກ່ອນ. ເພິ່ນກະ ໂອ້ຍ ທາງເອື້ອຍເພິ່ນໄດ້ຮັບໄດ້ຊົມໃນຄລິບເນາະ ເພິ່ນ ໂອ້ຍ ທາງລຸງນີ້ກໍ ນັ້ນແຫຼະພີ່ນ້ອງ ການກິນການຢູ່ເນາະ ຄັນຊິເວົ້າກໍ ພໍດີທາງເອື້ອຍເພິ່ນກໍໄດ້ຝາກເງິນມາຈຳນວນໜຶ່ງເນາະ ໃຫ້ທາງບ່າວຊຽງ ແລ້ວກໍທາງລຸງເຮີມນຳພີ່ນ້ອງ. ກໍຖ້າເປັນເງິນລາວເຮົາກໍຄົນລະ 500,000 ກີບ. ໂດຍ ໂອ້ ຂອບຄຸນຂອບໃຈຫຼາຍໆເດີເອື້ອຍເດີ. ຄ່າຢູ່ຄ່າກິນຕໍ່ຊີວິດເນາະ ອັນນີ້ວ່າກໍພໍຕໍ່ລົມຫາຍໃຈ. ໂດຍ. ເພື່ອພີ່ເພື່ອນ້ອງຫັ້ນແຫຼະພີ່ນ້ອງເອີຍ. ອັນນີ້ກະເນາະ ກະຂອງຝາກຂອງຕ້ອນເດັກນ້ອຍນຳແດ່ ພີ່ນ້ອງ ໂດຍ ນຸ່ງລູກຫຼານ ຂະໜົມ ເຂົ້າຕົ້ມຂະໜົມເນາະ. ໂດຍ. ທາງເອື້ອຍເພິ່ນກະບໍ່ໃຫ້ອອກຊື່ປະສົງອອກນາມ ແຕ່ວ່າທາງເອື້ອຍເພິ່ນກະເຄີຍຊ່ອຍເຄສຂອງທາງນ້ອງມາຍເນາະ ນ້ອງມາຍນ້ອງທາຍ ໂອ້ ຖົມເຮືອນເຮັດຊານນັ້ນແຫຼະ ໂດຍ ພີ່ນ້ອງ. ໂດຍ ເຈົ້າ. ແຕ່ວ່າຊ່ວງນີ້ກະທາງເອື້ອຍເພິ່ນກະກ່ຽວກັບສຸຂະພາບຮ່າງກາຍພີ່ນ້ອງເນາະ ກະ ໂອ້ຍເນາະ ຈັ່ງໃດກະໃຫ້ທາງເອື້ອຍຫາຍໂລກຫາຍໄພເນາະ ໃຫ້ຫາຍໃຫ້ເຊົາໄວໆ ພີ່ນ້ອງເອີຍ ກ່ຽວກັບສຸຂະພາບຮ່າງກາຍເນາະ. ເອົາເດີລຸງເດີ ຈຳນວນ 500,000 ກີບເນາະ. ໂດຍ ຂອບໃຈຫຼາຍໆເດີ ບ່າວຊຽງເດີ. ໂດຍ. ໄດ້ຮັບເດີເອື້ອຍເດີ ໄດ້ຮັບເປັນທີ່ຮຽບຮ້ອຍແລ້ວ. ໂດຍ. ຂອບມຸກຂອບໃຈຫຼາຍໆ ທີ່ເອື້ອຍອັນວ່າມີຄວາມເມດຕາ ສົ່ງເງິນສົ່ງທອງມາໃຫ້ພໍໄດ້ໃຊ້ຈ່າຍ ຊື້ຢູ່ຊື້ກິນ. ໂດຍ ຂອບມຸກຂອບໃຈເອື້ອຍຫຼາຍໆ. ເອົາ ມີແຕ່ວ່າລຸງກໍບໍ່ມີຫຍັງ ໂດຍ ເນາະ ຕອບແທນເອື້ອຍເພິ່ນ ພີ່ນ້ອງເອີຍ ມີແຕ່ຄຳອວຍພອນອວຍໄຊ ໃຫ້ທາງເອື້ອຍໃຫຍ່ໃຈດີເຮົາ ຈົ່ງມີຄວາມສຸຂະພາບພະນາໄມແຂງແຮງ ອາຍຸໝັ້ນຂວັນຍືນເດີເອື້ອຍເດີ. ໂລກໄພໄຂ້ເຈັບທີ່ເປັນຢູ່ກໍຂໍໃຫ້ມັນສຸກມັນເຊົາ ຂໍໃຫ້ມັນຫາຍຈາກພະຍາດໂລຄາທີ່ເອື້ອຍເປັນຢູ່ ແລ້ວກໍຂໍໃຫ້ເອື້ອຍລ່ຳໆລວຍໆ ຂໍໃຫ້ເຮັດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານເນາະ. ກໍມີແຕ່ຄຳອວຍພອນອວຍໄຊຫັ້ນແຫຼະ ໂດຍ ກັບ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນນັ້ນແຫຼະ ພີ່ນ້ອງເອີຍ ທີ່ເບິ່ງຄລິບໃຫ້ ທີ່ມີຄວາມເມດຕາເບິ່ງທີມງານເບິດສູ່ຄູ່ສູ່ຄົນ ກໍຂໍໃຫ້ສຸຂະພາບພະນາໄມແຂງແຮງ ລ່ຳໆລວຍໆເດີ ຂໍໃຫ້ຈະເລີນຈະເລີນເນາະ ສາທຸ. ໂດຍ ໂດຍ. ຫັ້ນແຫຼະພີ່ນ້ອງເນາະ ດຽວຊິເຂົ້າໄປຢ້ຽມຢາມທາງນ້ອງກອງມີກ່ອນເດ້ບາດນີ້. ໂດຍ ນ້ອງກອງມີ ຢູ່ເຮືອນຢູ່ດອກເນາະ. ໄຟຟ້າກໍບໍ່ມີ ຫ້ອງນ້ຳກໍບໍ່ໄດ້ ລະວ່າເວລາລູກຫຼານໄປນອນໂຮງງານ ປວດທ້ອງຍາມມື້ຄືນ ບາງເທື່ອກໍ ໂຍ ລາວຢາກປຸກຊັອດແມ່ພຸ້ນແຫຼະ ລາວວ່າ ມັນເປັນຕາຢ້ານ ລາວວ່າ. ໂອ້ ຍາມຟ້າຝົນຕົກມານີ້ຍັງລຳບາກເດ້. ລຳບາກເດ້ພີ່ນ້ອງເອີຍ. ໂອ້ ມັນກໍພໍອັນນີ້ຢູ່ຫັ້ນແຫຼະ ໂດຍ ແຕ່ວ່ານ້ອງກໍວ່າເຄີຍແລ້ວ ລາວວ່າ ຖາມວ່າຢ້ານບໍ່ ຢ້ານ ຄັນມັນເດິກກໍຫຼາຍກໍ ຊິນແຫຼະເນາະ. ໂດຍ ເອົາ ດຽວໄປຮັບຮູ້ຕົວຈິງນຳກັນ ຖາມທາງນ້ອງເພິ່ນພຸ້ນແຫຼະພີ່ນ້ອງເນາະ. ໂດຍ. ນີ້ກໍດຽວວ່າທາງທີມງານກໍຊິໄດ້ໄປ ອັນນີ້ຫັ້ນນະ ນ້ອງເພິ່ນ ທີ່ເນາະ. ເອົາ ໂອເຄເດີ ສາວດຸ້ງເດີ. ໂດຍ ເຈົ້າ ຂອບໃຈຫຼາຍໆເດີ ໂດຍ ໂດຍ ໂດຍ. ເນາະ ໄປພີ່ນ້ອງ ໄປຕໍ່ກັນເຂດນ້ອງກອງມີ. ເນາະ ນີ້ແຫຼະພີ່ນ້ອງເນາະ ໜ້າບ້ານເຮືອນຊານເນາະ ແຕ່ວ່າເປັນຄອບຄົວໃຫຍ່ ແຕ່ວ່າໄຟບໍ່ມີ ແລ້ວກະເລື່ອງຫ້ອງນ້ຳຫ້ອງໃນເນາະ. ໂອ້ຍ ໂດຍ ເອົາ ສະບາຍດີເນາະ ທາງນ້ອງກອງມີ. ອາຍຸເທົ່າໃດແລ້ວກໍ? 21. ອາຍຸ 21 ປີ. ເບິ່ງເດີ ໂທດເດີ ບໍ່ສຽງກັນກ່ອນ ຂໍອະນຸຍາດໜີບໄມແດ່. ຍັງບໍ່ທັນໄດ້ມີຄອບຄົວລະວ່າເນາະ? ຍັງ. ຍັງເປັນໂສດເນາະ? ໂດຍ. ອັນໂຕນີ້ນັ້ນ ອັນໃດກໍຢູ່ກັບໃຜນີ້ນະ? ຢູ່ກັບພໍ່ກັບແມ່. ເຮືອນນີ້ຢູ່ນຳກັນຈັກຄົນໂຕນີ້ລະ? ຫຼາຍຄົນ ແຕ່ເຂົາໄປເຮັດງານໝົດແລ້ວ ຍັງເຫຼືອແຕ່ສາມຄົນ. ມີຂ້ອຍ ແລ້ວກໍພຽງພໍ່ແມ່. ໂດຍ ໂດຍ ອັນໄປຢືນຢູ່ພຸ້ນກ່ອນກໍໄດ້ ຍັງວ່າເຂົາເຈົ້າຖ່າຍຄລິບຢູ່ ໄປນຳພຸ້ນກໍໄດ້. ໜຶ້ງແລ້ວບໍ່ເຂົ້າ? ໜຶ້ງແລ້ວ. ໂອ້ຍ ໜຶ້ງແຕ່ເວັນແທ້. ແມ່ອັນນັ້ນນະ ເຂົາເຮັດເຂົ້າເຈົ້າ. ໂອ້ ບໍ່ໄດ້ໜຶ້ງເຂົ້າ. ໜຶ້ງເຂົ້າເຈົ້າ. ໂດຍ. ໂຈ້ຈຸກຸ ໂດຍ ໂດຍ ອ່ະ ຢືນຢູ່ນີ້ກໍໄດ້ ຂ້າງນີ້ແຫຼະພີ່ນ້ອງ. ອັນນີ້ກັນຊິວ່າກໍເຮືອນກໍແມ່ນເນາະ ໂດຍ ເລົ້າກໍແມ່ນ ເອົາໄວ້ສຸກເສີນ ເພາະວ່າເຮືອນຫຼັງນັ້ນຢ້ານມັນລົ້ມ ລາວວ່າ ເວົ້າຖາມແມ່ຕູ້ມື້ເຊົ້ານີ້. ເອີ ທາງນ້ອງກອງມີເນາະ. ໂດຍ. ອັນ ເຈົ້າກໍເຄີຍເຂົ້າໂຮງຮ່ຳໂຮງຮຽນຢູ່ບໍ່ລະ? ບໍ່ເຄີຍ. ເອົາ ຄືເວົ້າລາວໄດ້ຊັດແທ້ຊັ້ນ? ເວົ້າໄດ້ ແຕ່ບໍ່ໄດ້ເຂົ້າໂຮງຮຽນ. ເອີ ສ່ວນຫຼາຍນີ້ເຄີຍໄປເຮັດງານຢູ່ໃສແດ່ລະ? ບໍ່ໄດ້ໄປເຮັດງານ ເຮັດແຕ່ສວນມັນ ແລ້ວກໍເຮັດໄຮ່ສວນກ້ວຍ. ຕອນນີ້ບໍ່? ຕອນນີ້. ອໍ ແບບວ່າຢູ່ໃນບ້ານເຮົານີ້ ອັນນີ້ເນາະ. ໂດຍ. ແບບບໍ່ໄດ້ໄປອອກເຮັດວຽກຢູ່ໃສ ເຮັດແຕ່ໃນບ້ານ. ການກິນການຢູ່ບ້ານເຮົາແບບທຳມະຊາດ ປູກມັນປູກຫຍັງໄປຊີ້ແຫຼະເນາະ. ໂດຍ. ໂອ້ ເອົາ ອັນນີ້ບໍ່ເຊັກຊື້ ອັນເອົາມາຝາກ ມີຂະໜົມກັບໝີ່ເດີ. ຂອບໃຈ ເດີ. ໂດຍ. ເນາະ ຕິດຕາມແຕ່ໃນຄລິບທາງລຸງພີ່ນ້ອງ ທາງລຸງເຮີມຖ່າຍ. ເຈົ້າເປັນຄົນສຸດທ້າຍໝູ່ເລີຍບໍ່? ຍັງມີນ້ອງຜູ້ໜຶ່ງ. ເອົ້າ ຍັງມີອີກຢູ່. ໂດຍ. ນ້ອງຊາຍຈັກປີນະ? 18 ປີນີ້. 18 ປີ. ໂດຍ. ເຈົ້ານັ້ນ 21 ເນາະ. 21. ອັນນີ້ 18 ກໍຖືວ່າໃຫຍ່ເບິດແລ້ວເນາະ. ໃຫຍ່ໝົດແລ້ວ. ແຕ່ວ່າທາງພໍ່ກັບແມ່ນີ້ອາຍຸນີ້ ໂອ້ ເຖົ້າແລ້ວ ລາວເຮັດວຽກບໍ່ໄດ້ແລ້ວ. ກະສຽນແລ້ວ ຄັນຊິເວົ້າກໍເນາະ. ໂດຍ. 60 70 ແລ້ວໄປຈັກເນາະ. ພໍ່ກວ່າບໍ່ຈັກ. 70 60 70 ປາຍພຸ້ນແຫຼະເນາະ. ໂດຍ. ເອີ ພີ່ນ້ອງເອີຍ ອັນວ່າໝ່ອງອັນເຂົ້າຫ້ອງນ້ຳຫ້ອງໃນນີ້ຢູ່ໃສນີ້ ເຮືອນຊານເຈົ້າ? ເຂົ້າປ່າພຸ້ນແຫຼະ ບໍ່ມີຫ້ອງນ້ຳເດ້. ບໍ່ໄດ້ມີຫ້ອງນ້ຳໃຊ້ບໍ່? ໂດຍ ບໍ່ມີຫ້ອງນ້ຳໃຊ້. ບໍ່ ເຂົາເວົ້າເຖິງຍາມແລ້ງນີ້ຍັງທຳມະດາຢູ່ເດ້ເນາະ. ຍາມຝົນຫັ້ນລຳບາກ. ຍາມຝົນນີ້ລຳບາກແຮງບໍ່? ລຳບາກແຮງ. ຕົກກາງຄ່ຳກາງຄືນມາເນາະ. ໂດຍ. ແລ້ວກໍກັບເຮືອນເຈົ້າກໍໄຟກໍບໍ່ໄດ້ມີເນາະ. ບໍ່ມີໄຟ. ເອີ. ຍາມແລ້ງນີ້ໄຄແນ່ ໃຊ້ແສງຕາເວັນຫັ້ນ ບັດຍາມຝົນຕົກມາແລ້ວມືດ ແສງຕາເວັນກໍໃຊ້ບໍ່ໄດ້ ບໍ່ມີແດດເດ້. ເພາະວ່າແມ່ນມັນບໍ່ມີແລດຕົວນີ້ເນາະ. ໂດຍ. ມັນກໍຢາກມົວເດ້ເນາະ. ໂດຍ. ຊ່ວງນີ້ມີແຕ່ເຂົ້າ ບໍ່ ຂໍອະນຸຍາດນຳ ມີແຕ່ເຂົ້າປ່າບໍ່? ເຂົ້າຫ້ອງນ້ຳຫ້ອງໃນກັນ ມີແຕ່ເຂົ້າປ່າ. ເອີ ໃຄຢູ່ດອກ ມີໝ່ອງປ່າໝ່ອງພໍໄດ້ປົດທຸກແດ່ເນາະ. ຄັນບໍ່ມີປ່ານີ້ບໍ່ແຮງເດ້ນີ້ ຕົວນີ້ແຫຼະເນາະ. ໂດຍ. ວ່າກັນໄປພີ່ນ້ອງ ແຖວນີ້ແຫຼະ ເປັນຈັ່ງໃດ. ບໍ່ໄດ້ມີຜູ້ບ່າວບໍ່? ຄືຊິເປັນໄປບໍ່ໄດ້ດອກວ່າຊິບໍ່ມີ ຜູ້ບ່າວໃນບ້ານນີ້ບໍ່ໄດ້ມີເພິ່ນມາຈີບມາຫຍັງບໍ່ລະ? ມີແຕ່ເອື້ອຍນ້ອງຢູ່ບ້ານນີ້. ມີແຕ່ເອື້ອຍນ້ອງ. ໂດຍ. ໄປເຮັດງານເນາະ ເອົາ ຂະຫຍັນສູ້ເນາະ. ໂດຍ. ອັນສວນມັນໃຜສະ ອັນກວ້າງໆ ອັນນີ້ນັ້ນນະ? ສວນມັນຂອງແມ່ອັນນີ້ນະ ເຮັດສວນມັນໂຕນີ້ແຫຼະ. ສວນມັນເຈົ້າເອງບໍ່ນີ້ນະ? ໂດຍ ສວນມັນໂຕນີ້. ໂອ້ ກວ້າງເຕີບບໍ່? ກວ້າງເຕີບ ສອງຄົນເຮັດກໍກວ້າງເຕີບລະ. ອັນຍ່າງໄປເບິ່ງໄດ້ບໍ່? ໄດ້. ມາ ດຽວໄປເບິ່ງຈັກໜ້ອຍກ່ອນຊະພີ່ນ້ອງ ປ່ຽນບັນຍາກາດໄປ. ເຈົ້າຍ່າງໄປກ່ອນກໍໄດ້. ປະໄວ້ນີ້ແຫຼະ. ເອີ ເອົາໄວ້ຫັ້ນກ່ອນກໍໄດ້ ແລ້ວມາແລ້ວຈັ່ງເອົາ. ແລ້ວເຂົ້ານີ້ຂຶ້ນໄປເບິ່ງແລ້ວນີ້ ເຫຼືອເຂົ້າບໍ່ໄດ້ຫຼາຍປານໃດ. ຍັງໄດ້ສາມສອບໜຶ່ງ. ເອີ ເຂົ້າໜ້ອຍດຽວໜຶ່ງ. ອັນນີ້ກໍເຈົ້າບໍ່ເປັນຄົນປູກອັນນີ້ນະ? ໂດຍ. ໂອ້ ໄຖເນາະ ເປັນຮ່ອງເປັນຮອຍອອກໄວແທ້ນີ້. ເອີ ຍັງກະຕູບຍັງສານ້ອງອັນນີ້ນະ? ແຕ່ກີ້ເຂົາລ້ຽງໝູ. ລ້ຽງໝູ. ໂດຍ ບັດນີ້ໝູຕາຍພາກ ແລ້ວກໍບໍ່ໄດ້ລ້ຽງຫຍັງ. ໝູຕາຍພາກ ໝູຕີນຫ້າເນາະ. ໂດຍ. ກໍເລີຍມີແຕ່ຄອກ. ມີແຕ່ຄອກ. ອໍ ເນາະ ມັນຍັງອຸກເດຍແທ້ນີ້ບໍ່ ສວນມັນກະ. ຫັ້ນເດ້ ຂາກົກໄມ້ຕົວນັ້ນ. ກົກໄມ້ລ້ອນເທິງພຸ້ນບໍ່? ໂດຍ ແດນຕົວນັ້ນຂອງເຂົາ. ເອີ ບັດນີ້ດຶງລົງມາພີ້ບໍ່? ດຶງມາພີ້ ຂາກົກກ້ວຍຕົວນັ້ນ. ປີນີ້ອັນຄອດໄດ້ເທົ່າໃດຊະປີເນາະ? ຂາຍມັນນະ? ໂດຍ. ໄດ້ 10 ລ້ານ. 10 ລ້ານ. ຈ້າງກຳມະກອນເຂົາອີກ ຄ່າລົດເຂົາແກ່ໃຫ້ອີກ ແລ້ວບັດນີ້ຄ່າໄຖກໍບໍ່ໄດ້ຫຍັງ. ງ່າຍໆຊະນີ້ ຄືອັນຮ່ອງຕົວນີ້ນີ້ ເຮົາກໍອັນຈ້າງເດ້ນີ້ເນາະ. ຈ້າງ. ຈ້າງລົງຂຸດຮ່ອງເນາະ ພີ່ນ້ອງເນາະ ຈ້າງລົງຮ່ອງ. ຂາຍໄດ້ 10 ລ້ານ ຈ້າງລົງຮ່ອງນີ້ເທົ່າໃດເກາະ? 3 ລ້ານ. 3 ລ້ານ. ໂດຍ ມັນຫົກ ມັນແພງ. 3 ລ້ານກີບ ຍັງເຫຼືອຢູ່ 7 ລ້ານ. 7 ລ້ານ ຄ່າລົດເຂົາອີກລ້ານໜຶ່ງ. ເປັນສີ່ເນາະ ເຫຼືອຢູ່ຫົກ. ແລ້ວຈຳກຳມະກອນເຂົາອີກ ຈ້າງເຂົາມື້ລະແສນຜູ້ໜຶ່ງ. ກຳມະກອນເຮັດອັນນີ້ບໍ່? ໂດຍ ຄັນເຮັດຜູ້ດຽວລະເຮັດບໍ່ໄຫວມັນ. ມັນຫຼາຍເນາະ. ໂດຍ. ນັ້ນຈ້າງວັນລະແສນເນາະ. ໂດຍ. ກໍເລີຍເຫຼືອຢູ່ເທົ່າໃດບາດນີ້ ເງິນຂາຍມັນ? ຈ້າງເຂົາອີກລ້ານຫ້າ ຊື້ຂອງກິນໃຫ້ເຂົາອີກ. ເບິດຊື່ໆນະນີ້ບໍ່? ເບິດຊື່ໆ ໄດ້ແຕ່ 3 ລ້ານໜຶ່ງ. ໂອ້ຍ ພີ່ນ້ອງເອີຍ ບໍ່ພໍຄ່າແຮງຊ້ຳ. ຕາຍເນາະ ຄືວ່າມັນນີ້ກະໂລເທົ່າໃດເກາະຂາຍ? ໂລ 1,500. ໂລລະ 1,500. ດຽວນີ້ຫັ້ນໂລ 1,500 ແຕ່ກີ້ຂາຍຕອນມັນລົງໂລ 1,100. ຖືກເນາະ. ຖືກ. ມັນກະ ແຕ່ວ່າກະເຮັດຈຳເປັນແຫຼະ ເລືອກບໍ່ໄດ້ເນາະ. ໂດຍ. ເພາະວ່າດຽວນີ້ເຂົາເຈົ້າກໍມີແຕ່ປູກມັນເບິດເລີຍເນາະ ແຖວນີ້ກະ. ໂອ້ ເອົາລະ ພີ່ນ້ອງ ຮູ້ຈັກນຳກັນກັບທາງນ້ອງຂອງມີ. ອັນໜຶ້ງເຂົ້າໜຶ້ງນ້ຳກໍຢູ່ໝ່ອງອັນນັ້ນບໍ່? ກະຕູບໝ່ອງທາງອັນນ້ອງ ຢູ່ບົນຕູບຫັ້ນແຫຼະ ນ້ອງລ້ຽງອັນເຮັດຢູ່ເຮັດກິນຫັ້ນບໍ່? ໂດຍ ເຮັດນຳກັນນັ້ນແຫຼະ. ວ່າຊິໄດ້ເຮືອນຄົວ ແຕ່ໄມ້ບໍ່ພໍ. ຍາມຝົນກໍລຳບາກຂຶ້ນລົງ ບັດນີ້ຕູບຫັ້ນກໍປຽກໝົດ. ຕູບອັນວ່າເຮັດກິນຫັ້ນບໍ່? ໂດຍ ມັນຮົ່ວໝົດ. ບໍ່ ພື້ນມັນຕ່ຳເດ້ເນາະ. ຕ່ຳ. ພື້ນມັນຕ່ຳ. ສັງກະສີກໍຮົ່ວໝົດແລ້ວ. ເຮັດໃໝ່ເນາະ. ຄັນບໍ່ມີໄມ້ກໍເຮັດ ຢາກເຮັດໃໝ່ເນາະ ໄມ້ບໍ່ພໍ. ຫາໄມ້ກ່ອນເນາະ. ໂດຍ. ໄມ້ເສັ້ນໄມ້ຫຍັງກ່ອນ. ທາງອັນພໍ່ກັບແມ່ໄດ້ສະຢູ່ເຮືອນບໍ່ດຽວນີ້? ຢູ່ເຮືອນນັ້ນແຫຼະ. ໂດຍ ຢູ່ເຮືອນບໍ່? ໂດຍ. ອໍ ສ່ວນຫຼາຍກໍຄືວ່າລາວໄປວຽກບໍ່ຄ່ອຍໄດ້ແລ້ວບໍ່ຊ່ວງນີ້ນະ? ໄປວຽກບໍ່ໄດ້ແລ້ວ. ແມ່ກໍຍັງໄຄເປັນໜຸ່ມ ແຕ່ລາວໄປວຽກບໍ່ໄດ້ແລ້ວ ເຈັບເປັນນິ້ວໝາກຄະລັງ. ແມ່ເຈົ້າອັນໃດ? ໂດຍ. ນິວມາຄະລັງກັບນິວທົງບີ. ເອົ້າ ສອງຢ່າງເລີຍນີ້ເນາະ. ໂດຍ. ເຄີຍໄປກວດໄປຫຍັງຢູ່ບໍ່ເນາະ? ໄປກວດ ແຕ່ໄປກວດຢູ່ຫວຽດ ຄລີນິກຫວຽດ ເຂົາວ່າໃຫ້ໄປໂຮງໝໍໃຫຍ່ ເອົາໄປປາດ. ໂຮງໝໍໃຫຍ່ນີ້ຢູ່ໃສເກາະ? ຢູ່ດົງຫາ ຢູ່ໂຮງຫວຽດນັ້ນ. ໄປຫວຽດພຸ້ນບໍ່? ໂດຍ. ແຕ່ວ່າຍັງບໍ່ທັນໄດ້ໄປບໍ່? ບໍ່ມີເງິນໄປ. ບັດນີ້ລາວກິນຢາຫຍັງຊະ? ບໍ່ໄດ້ກິນຫຍັງເລີຍບໍ່? ບໍ່ໄດ້ກິນຢາຫຍັງ ຮາກໄມ້ກະເມື່ອຍກິນແລ້ວບໍ່ດີ. ອັນອີ່ຫຍັງເກາະ? ເປັນຫຍັງເກາະ? ນິ້ວ ນິ້ວ ນິ້ວໝາກຄະລັງ ກັບນິ້ວທົງບີ. ຄືວ່າທາງແມ່ນ້ອງນ້ຳນີ້ກໍ ລາວກໍເປັນໄດ໋ ຢູ່ບ້ານສະກີພີນນີ້. ແຕ່ວ່າທີມງານຄືເອົາຢາມາຕົ້ມໃຫ້ນະ ແລ້ວກໍລາວກໍເຊົາເລີຍໄດ໋ ດຽວນີ້ກໍ ລາວກໍໄປຫາໝໍຈົນເມື່ອຍ ໄປຫາໝໍນະ. ກໍນັ້ນ ດຽວຊິແນະນຳຖາມເບິ່ງທາງທີມງານກ່ອນວ່າມີຢາດີຝາກມາໃຫ້ລາວຕົ້ມກິນເບິ່ງ. ໂດຍ. ແຕ່ວ່າເຊົາ ແຕ່ລາວກໍກິນຢູ່ຢານີ້ກໍເນາະ. ກິນ. ເນາະ ອ່ະ ສະຕາມນັ້ນແຫຼະ ບາດນີ້ຍ່າງມາພຸ້ນພີ່ນ້ອງ ຍ່າງມາເບິ່ງສວນມັນປະມານສ່ຳນີ້ແຫຼະ. ຄັນຊິຍ່າງຂຶ້ນໄປເທິງພຸ້ນກໍ ໂອ້ຍ ບໍ່ໄຫວເດ້ເນາະ. ບໍ່ໄຫວແລ້ວ. ອັນຢູ່ເທິງຫັ້ນມັນສວນຊື່ໆບໍ່? ບໍ່ໄດ້ມີບູມບໍ່? ເຂົາປູກມັນໝົດ. ບໍ່ ອັນນີ້ໄດ້ໝ່ອງຕະໜານີ້ເນາະ ມີແຕ່ສວນທຳມະດາບໍ່? ມີແຕ່ສວນທຳມະດານີ້ແຫຼະ. ສວນມັນ. ບໍ່ໄດ້ມີເປັດມີໄກ່ບໍ່ເຮືອນເຈົ້າ? ບໍ່ມີ ບໍ່ໄດ້ລ້ຽງຫຍັງ. ບໍ່ໄດ້ລ້ຽງບໍ່? ໂດຍ. ລ້ຽງໄກ່ກະຕ່າຍພາກໝົດ. ບາງທີກະເອົາລົດຢຽບ. ເອົ້າ ຊ່າງວ່າແທ້. ອອກທາງເດ້. ເນາະ ວ່າກັນແຫຼະພີ່ນ້ອງ ຖາມຫຼາຍມຸມຫຼາຍອັນນີ້ນຳກັນ. ແຕ່ວ່ານອນຢູ່ເຮືອນນຳກັນຢູ່ນີ້ນັ້ນ ຈັກຄົນກໍຈະວ່ານະ? ສາມ. ສາມຄົນ ພໍ່ກັບແມ່? ພໍ່ກັບແມ່ ແລ້ວມີຂ້ອຍ. ເອົ້າ ທີ່ເຫຼືອໄປໃສເບິດ? ເຂົາໄປເຮັດງານຢູ່ໂຮງງານ. ແລ້ວກໍນອນຢູ່ພຸ້ນເບິດເລີຍ? ນອນຢູ່ພຸ້ນເລີຍ. ອັນເຮືອນຫຼັງນີ້ນີ້ເຮືອນອ້າຍເຈົ້າບໍ່? ແມ່ນ. ແລ້ວກໍມີຄອບຄົວ ແລ້ວກໍນອນຢູ່ນີ້ເນາະ? ນອນຢູ່ນີ້ ຄືນ້ອງຂ້ອຍລອກອ້າຍນອນຢູ່ບ້ານນີ້ນະ ຫຼາຍຄົນ ເອື້ອຍກໍນອນນີ້ ນ້ອງກໍນອນນີ້ ເພິ່ນເລີຍໄປນອນຢູ່ໂຮງງານເລີຍ. ເລີຍແຍກໄປນອນຢູ່ພຸ້ນເນາະ? ໂດຍ ໜຶ່ງສອງມາໂຮງງານມັນຢູ່ໃກ້ ລະບໍ່ມີລົດກັບໄປກັບມາ ເຫັນທ່ຽວໄປ. ໂດຍ ໂດຍ. ເພິ່ນເລີຍນອນຢູ່ພຸ້ນເລີຍ. ນັ້ນນ້ອງມີໂທລະສັບໃຊ້ຢູ່ບໍ່? ມີ. ມີຢູ່ບໍ່? ໂດຍ. ອໍ ມີເຟສມີຫຍັງຢູ່ເນາະ? ໂດຍ. ໂອ້ ເອົາ ສະແດງວ່ານີ້ສາມາດນຳຜູ້ບ່າວໂທມາຈີບນີ້ໄດ້ເດ້ນີ້ເນາະ. ອັນນີ້ເວົ້າຫຍອກຊື່ໆເດີ. ໂດຍ. ແລ້ວແຕ່ອັນນີ້ໄດ້ເນາະ ເວົ້າຫຍອກຫົວມ່ວນຊື່ໆໄດ້ພີ່ນ້ອງເອີຍ. ເອົາຊະເນາະ ມີແຕ່ວ່າດຽວໄວ້ໂອກາດຮອບໜ້າຮອບໃນເນາະ ດຽວພໍ່ຊ່າງຊິມາຢ້ຽມຢາມຖາມຂ່າວໃໝ່ເດີນ້ອງເດີ. ໂດຍ. ຢ້ານວ່າເຈົ້າມີວຽກເຮັດວຽກເຮັດງານເນາະ ເພາະມັນ ໂດຍ ຢ້ານວ່າໜຶ້ງເຂົ້າໜຶ້ງນ້ຳເຮັດແນວຢູ່ແນວກິນເນາະ. ໂດຍ. ໂດຍ ເອົາເນາະ. ສະບາຍດີ ແຮງພີ່ນ້ອງເອີຍເນາະ. ສຸກໝານ ເນາະ ເອົາເນາະ. ອ້າ ລົມແທ້ນີ້ເນາະ. ເນາະ ຈີ່ຂຶ້ນໄປກົກບັກຫຸ່ງພຸ້ນກະ ຜູ້ພີ່ນ້ອງເອີຍ ບັກຫຸ່ງກະພໍໄດ້ຕຳ ພໍໄດ້ກ້ອຍຢູ່ເດ້ທາງນັ້ນກະເນາະ. ໄປ ລາພີ່ນ້ອງເອີຍ ຈົບຈາກນີ້ແລ້ວກະຊິວົນວຽນໄປເບິ່ງກ່ອນທາງອາເຈືອງເຮົາອີກຄືເກົ່າຄືເດີມເນາະ. ທາງນັ້ນກະ ໂອ້ຍ ກຳລັງບຸກເບີກ ຕັດຫຍ້າຕັດຮອນຂະໝຸມຢູ່ທາງນັ້ນກະ ຖ້າບໍ່ເຮັດກະບໍ່ໄດ້ພີ່ນ້ອງເອີຍ ເມຍກະທ້ອງຢູ່ ເພາະຖ້າຄອດອອກມານີ້ກະຢ້ານບໍ່ມີເວລາເນາະ. ອັນນີ້ກະເຂົ້າໃຈທາງນ້ອງເພິ່ນເນາະພີ່ນ້ອງເນາະ. ດີແຕ່ວ່າວຽກງານຊ່ວງນີ້ໃນເຮືອນຊານລ້ານແປ້ນກະງົບກະເບິດແລ້ວເນາະພີ່ນ້ອງເນາະ. ມີແຕ່ວ່າເຮົາຕິດຕາມຊີວິດຂອງທາງນ້ອງໆເພິ່ນບາດນີ້ເນາະ ການກິນການຢູ່ເປັນຈັ່ງໃດເນາະພີ່ນ້ອງເນາະ. ໄປ ມື້ນີ້ກະນີ້ແຫຼະເນາະ ກະຂອບມົກຂອບໃຈ ຂອບບຸນຂອບຄຸນເດີເນາະ ທາງເອື້ອຍໃຈດີເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ເພິ່ນໄດ້ຝາກເປັນນ້ຳຈິດນ້ຳໃຈເນາະ ສົ່ງກຳລັງໃຈມາໃຫ້ທາງໝູ່ຊຽງ ແລ້ວກະທາງລຸງເຮີມເນາະ. ພໍໄດ້ໃຊ້ຈ່າຍຊື້ເຕີມນ້ຳໝອກນ້ຳມັນຄົນລະ 500,000 ກີບນີ້ແຫຼະພີ່ນ້ອງເນາະ. ຂອບມົກຂອບໃຈຫຼາຍໆເດີເອື້ອຍເດີເນາະ. ຈັ່ງໃດກໍຂໍໃຫ້ເອື້ອຍຢູ່ດີມີແຮງເນາະ ໃຫ້ມີແຕ່ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ບໍ່ວ່າຊິເຮັດທຸລະກິດການງານ ຫຼືວ່າການຄ້າການຂາຍ ກໍ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ ແລ້ວກໍພ້ອມທັງພໍ່ແມ່ພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ຢູ່ດີມີແຮງ ລ່ຳລວຍ ລ່ຳລວຍໃນໜ້າທີ່ການງານເນາະ ຢ່າເຈັບຢ່າຈົນ ລ່ຳໆລວຍໆ ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າ ສະບາຍດີ.